ທຸກໆຄັ້ງຂອງການຂາດທຶນມັນບໍ່ໄດ້ສູນເປົ່າເນາະ. ທຸກຄັ້ງເລີຍທີ່ເຮົາຂາດທຶນ ຫຼືວ່າເຮົາເຮັດສິ່ງໃດສິ່ງໜຶ່ງແລ້ວມັນຜິດພາດ ແລ້ວມັນບໍ່ປະສົບຜົນສຳເລັດ ມັນລົ້ມເຫຼວນີ້ນະ ມັນບໍ່ໄດ້ສູນເປົ່າເດ້ເນາະ. ໃນສຳລັບໂຕຂ້ອຍ ໃນສຳລັບຄົນອື່ນຂ້ອຍບໍ່ຮູ້ ແຕ່ສຳລັບໂຕຂ້ອຍ ຂ້ອຍວ່າມັນບໍ່ໄດ້ສູນເປົ່າເລີຍເນາະ. ເພາະວ່າຫຍັງເນາະ? ເພາະວ່າທຸກຄັ້ງທີ່ເຮົາຂາດທຶນ ຫຼືວ່າເຮົາເຮັດອີ່ຫຍັງຜິດພາດນີ້ທຸກຄົນ ເຮົາຈະໄດ້ບົດຮຽນມາສະເໝີເນາະ. ເຮົາຈະໄດ້ບົດຮຽນມາສະເໝີທຸກຄົນ ບໍ່ແມ່ນວ່າເຮົາຈະບໍ່ໄດ້ຫຍັງ ເຮົາໄດ້ເນາະ. ເຮົາໄດ້ບົດຮຽນມາທຸກໆຄັ້ງວ່າເຮົາເຮັດຜິດພາດຍ້ອນຫຍັງ ເຮົາຜິດພາດຢູ່ຈຸດໆໃດ ເປັນຫຍັງເຮົາຈຶ່ງຜິດພາດເນາະ. ແລ້ວຫຼັງຈາກນັ້ນເຮົາຮູ້ວ່າເຮົາຜິດພາດຍ້ອນຫຍັງ ເຮົາຮູ້ວ່າເຮົາຜິດພາດຍ້ອນສິ່ງໃດ ແລ້ວເຮົາກໍສາມາດໄປແກ້ໄຂມັນໄດ້ເນາະ. ເຮົາມາສຶກສາທົບທວນຕົວເອງຄືນເນາະ ຫາຄວາມຮູ້ເພີ່ມເຕີມເພື່ອໄປແກ້ໄຂໃນຈຸດທີ່ວ່າເຮົາເຮັດຜິດພາດ ຫຼືວ່າຈຸດທີ່ເມັດເລືອດໃນເຮົານັ້ນຂາດທຶນນະເນາະ. ເພາະສະນັ້ນຂ້ອຍຄິດວ່າການຂາດທຶນ ຫຼືວ່າການທີ່ແບບເຮົາເຮັດອີ່ຫຍັງສັກຢ່າງໜຶ່ງແລ້ວມັນລົ້ມເຫຼວ ມັນບໍ່ປະສົບຜົນສຳເລັດນີ້ນະ ມັນບໍ່ໄດ້ສູນເປົ່າເລີຍເນາະ ສຳລັບຂ້ອຍນະເນາະ. ເຊິ່ງການເທຣດນີ້ຄືກັນເນາະ ຕອນທີ່ຂ້ອຍເທຣດເສຍ ທຸກຄັ້ງທີ່ຂ້ອຍເທຣດເສຍ ຂ້ອຍໄດ້ບົດຮຽນມາສະເໝີເນາະ. ທຸກຄັ້ງທີ່ຂ້ອຍເທຣດ ຕອນທີ່ຂ້ອຍຫາກະເລີ່ມນະ ສາເຫດຫຼັກໆທີ່ເຮັດໃຫ້ຂ້ອຍເສຍກໍຄືອາລົມຂອງຕົວເອງ ແລ້ວກະການບໍລິຫານເງິນ ກໍຄືຂ້ອຍບໍລິຫານເງິນບໍ່ເປັນເນາະ. ຂ້ອຍເດີນເງິນບໍ່ເປັນ ຂ້ອຍບໍລິຫານເງິນບໍ່ເປັນ ຄວບຄຸມອາລົມຕົວເອງບໍ່ໄດ້ເນາະ. ເວລາທີ່ຂ້ອຍເທຣດເສຍ ຂ້ອຍມັກຈະແບບຫົວຮ້ອນເນາະ ເສຍໜຶ່ງໄມ້ສອງໄມ້ ຂ້ອຍມັກຈະຫົວຮ້ອນແລ້ວໄປ all in ຫຼືວ່າເວລາທີ່ແບບມັນເສຍເງິນຫຼາຍແລ້ວ ຂ້ອຍມັກຈະຂາດສະຕິ ແລ້ວມັກແບບຢາກຈະເຕີມເງິນເຂົ້າມາອີກ ເພື່ອທີ່ຈະເອົາຕົວເກົ່າທີ່ມັນເສຍໄປນະຄືນມາໃນທັນທີເນາະ. ຂ້ອຍມັກຈະຄວບຄຸມອາລົມຕົວເອງບໍ່ໄດ້ເນາະ ຕອນທີ່ວ່າຫາກະເຂົ້າມາແລກໆ ແລ້ວກໍບໍລິຫານເງິນບໍ່ເປັນເນາະ. ການບໍລິຫານເງິນນີ້ ໂອ້ ຂ້ອຍບອກເລີຍວ່າສຳຄັນ ແຕ່ວ່າຕອນທີ່ຂ້ອຍບໍລິຫານເງິນບໍ່ເປັນນະ ກໍຄືເຮົາໄປແລ້ວເຮົາບໍລິຫານເງິນບໍ່ເປັນ ເຮົາເດີນເງິນແລ້ວໄມ້ແລກມັນພາດ ໄມ້ທີສອງເຮົາຄູນຂຶ້ນຢູ່ ແລ້ວໄມ້ທີສາມເຮົາກັບມາເດີນເງິນສະເໝີຄືໄມ້ໜຶ່ງອີກນະ ມັນວິນ ແຕ່ວ່າມັນບໍ່ສາມາດດຶງໂຕທີ່ມັນເສຍໄປໄດ້ຄືນມາ. ທຸກຄັ້ງທີ່ຂ້ອຍເຮັດຜິດພາດນີ້ຄື ຂ້ອຍຈະໄດ້ບົດຮຽນຄັ້ງໃຫຍ່ເລີຍ ກໍຄືຕົວເອງບໍ່ສາມາດຄວບຄຸມອາລົມຕົວເອງໄດ້ ບໍ່ສາມາດຄວບຄຸມອາລົມຕົວເອງ ແລ້ວກໍບໍລິຫານເງິນບໍ່ເປັນຕອນນັ້ນ ແລ້ວກໍກັບມາຝຶກ ກັບມາຮຽນຮູ້ ກັບມາຝຶກຄວບຄຸມອາລົມຕົວເອງ ຝຶກບໍລິຫານເງິນ ວາງແຜນວ່າໃນຕົ້ນທຶນເທົ່ານີ້ ໃນງົບເທົ່ານີ້ ເຮົາຈະບໍລິຫານໃຫ້ໄດ້ຈັກໄມ້ ເຮົາຍອມຮັບຄວາມສ່ຽງໄດ້ເທົ່າໃດເນາະ. ຫຼັງຈາກທີ່ຂ້ອຍບໍລິຫານເງິນເປັນ ຫຼັງຈາກທີ່ຂ້ອຍຄວບຄຸມອາລົມຕົວເອງໄດ້ ການເທຣດຂອງຂ້ອຍກໍມີກຳໄລເນາະ. ອັນນີ້ແຫຼະທຸກຄົນເນາະ ຂ້ອຍຈຶ່ງບອກວ່າຄວາມຜິດພາດຂອງເຮົາ ຫຼືວ່າການຂາດທຶນທຸກໆຄັ້ງນີ້ນະ ມັນບໍ່ໄດ້ສູນເປົ່າເນາະ. ຄັນວ່າເຮົາຮູ້ຈັກວິທີການສຶກສາໄດ້ ຄັນວ່າເຮົາຮູ້ຈັກການທົບທວນຕົວເອງໄດ້ ບໍ່ແມ່ນວ່າພາດແລ້ວກະໂທດແຕ່ຢ່າງນັ້ນຢ່າງນີ້ ບໍ່ເຄີຍໂທດຕົວເອງເລີຍ ບໍ່ເຄີຍຖາມຕົວເອງວ່າເຮົາພາດຍ້ອນຫຍັງ ເຮົາເສຍຍ້ອນຫຍັງ ເສຍແລ້ວເຮົາບໍ່ໄດ້ສົນໃຈ ເຮົາເສຍແລ້ວເຮົາບໍ່ໄດ້ຄິດຈະທົບທວນຕົວເອງເລີຍ ບໍ່ທົບທວນເລີຍວ່າເຮົາພາດຍ້ອນຫຍັງ ເຮົາເສຍຍ້ອນຫຍັງ ອັນນັ້ນເຮົາກໍບໍ່ໄດ້ອີ່ຫຍັງຈາກມັນແທ້ໆ. ຄັນວ່າເຮົາເສຍແລ້ວເຮົາທົບທວນຕົວເອງວ່າເຮົາເສຍຍ້ອນຫຍັງ ເຮົາຜິດພາດຍ້ອນຫຍັງເນາະ ເຮົາເຮັດຜິດພາດໃນຈຸດໆໃດ ແລ້ວເຮົາໄປແກ້ໄຂມັນເນາະ ປ່ຽນຈາກຈຸດອ່ອນໃຫ້ມັນກາຍເປັນຈຸດແຂງ ແລ້ວມັນກໍຈະກາຍເປັນບົດຮຽນໃຫ້ກັບເຮົານັ້ນພັດທະນາຕົວເອງ ແລ້ວກໍໃຫ້ກັບເຮົານັ້ນເກັ່ງຂຶ້ນໄປກວ່າເກົ່າ ແລ້ວເຮົາກໍໄດ້ມີປະສົບການຫຼາຍຂຶ້ນໄປກວ່າເກົ່າເນາະ. ເພາະສະນັ້ນຂ້ອຍຈຶ່ງບອກວ່າທຸກໆການຜິດພາດຂອງເຮົານັ້ນມັນບໍ່ໄດ້ສູນເປົ່າ ຄັນເຮົາຮູ້ຈັກວິທີການເອົາບົດຮຽນຈາກມັນເນາະ. ບົດຮຽນຄັ້ງໃຫຍ່ທີ່ສຸດຂອງຂ້ອຍຈາກການຂາດທຶນນີ້ກໍຄືຂາດທຶນຍ້ອນອາລົມຕົວເອງເນາະ. ບົດຮຽນທີ່ຂ້ອຍໄດ້ກໍຄືຂ້ອຍຕ້ອງໄປຄວບຄຸມອາລົມຕົວເອງກັບບໍລິຫານເງິນເນາະ. ຫຼັງຈາກທີ່ເຮັດເປັນກໍສາມາດສ້າງກຳໄລມາໄດ້ເນາະ. ຫຼັກໆເລີຍເນາະ ກໍຄືການບໍລິຫານເງິນກັບການຄວບຄຸມອາລົມຕົວເອງນີ້ ອາລົມນີ້ສຳຄັນຫຼາຍເນາະ. ຫວັງວ່າຄລິບນີ້ຈະເປັນຂໍ້ຄິດ ແລະ ກໍຄວາມຮູ້ດີໆໃຫ້ກັບຫຼາຍໆຄົນ. ສຳລັບຄລິບນີ້ ຂ້ອຍກໍບໍ່ໄດ້ມາຊັກຊວນ ພຽງແຕ່ມາແບ່ງປັນຄວາມຮູ້ ແລະ ກໍປະສົບການໃຫ້ກັບຫຼາຍໆຄົນນັ້ນໄດ້ຟັງເປັນການສຶກສາສຳລັບມືໃໝ່ເນາະ. ແລະ ຢ່າລືມເນາະ ທຸກໆການລົງທຶນມັນລ້ວນແລ້ວແຕ່ມີຄວາມສ່ຽງ. ກ່ອນຈະລົງທຶນ ສຶກສາ ແລະ ຫາຄວາມຮູ້ໃຫ້ມັນດີໆ. ແລ້ວຢ້ຳອີກເທື່ອໜຶ່ງ ທຸກການລົງທຶນມີຄວາມສ່ຽງ. ກ່ອນຈະລົງທຶນ ສຶກສາ ແລະ ຫາຄວາມຮູ້ໃຫ້ມັນດີໆເນາະ. ບາຍບາຍ.